ສະບາຍດີພີ່ນ້ອງ ສະບາຍດີ FC ເນາະ ຜູ້ເກົ່າແລະໃໝ່. ມື້ນີ້ມາເຮືອນບ່າວສວນເດີພີ່ນ້ອງເດີ. ບໍ່ຮູ້ວ່າບ່າວສວນເພິ່ນຊິຢູ່ເຮືອນບໍ່ ເພາະວ່າເຫັນເພິ່ນນັ້ນດັງໄຟຄວັນຕວດໆ ຊິມາເບິ່ງສວນເພິ່ນເນາະ. ໄປ ອັນເພິ່ນຢູ່ເຮືອນຢູ່ ພໍ່ແມ່ພີ່ນ້ອງ. ມື້ນີ້ນີ້ເດ້ ມາອັບດົງອັບເດດໃຫ້ເບິ່ງເດີພີ່ນ້ອງ. ພຸ້ນ ປ້າ ເຮັດເພິ່ນເລີຍເດ້ ຄວັນຕວດໆ ຮະ. ວ່າເຮັດເພິ່ນເລີຍ ຄວັນຕວດໆຢູ່ພຸ້ນ. ໂອ້ ສະບາຍດີບ່າວສວນ. ສະບາຍດີ. ລຸຍເວະໜັກເວີຍ. ອອກມາແຕ່ສວນ. ໄປຫາຢູ່ເຂົ້າບໍ່? ໄປ ໄປ ຍ່າງໄປເບິ່ງສວນ. ຢາກເຫັນສວນເພິ່ນ ພໍ່ແມ່ພີ່ນ້ອງ. ປ້າຕິໂທ ສວນໃຫຍ່ ສວນໃຫຍ່. ພຸ້ນ ໃຫຍ່ຄັກອີ່ຫຼີ ເຕັມໝົດພຸ້ນ. ປ້າຕິໂທ ເຮັດໄປເລີຍເດ້ທາງນີ້. ອ້າຍ ໄຮ່ບໍ່ຫັ້ນ. ພີ່ ພໍ່ແມ່ພີ່ນ້ອງ. ຫົດຜັກນີ້ບໍ່? ໂອ້ ປ້າ ພີ່ນ້ອງ ຫຼາຍ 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 ຜັກບ່າວສວນນະ ເຕັມໝົດເລີຍ ພໍ່ແມ່ພີ່ນ້ອງເອີຍ. ໝາກຕົງ ໝາກແຕງ ໝາກຖົ່ວ. ປ້າ ອັນນີ້ແມ່ນເພິ່ນເລີຍນີ້ຮະ. ເຂົ້າໂພດແລ້ວ. ໂອ້ ເຂົ້າໂພດພີ່ນ້ອງ. ເຂົ້າໂພດຕົວນີ້ຈົນຫຍາດຈົນຂຶ້ນນີ້. ໂອ້ ຈົນຫຍາດຈົນຂຶ້ນ. ວິດຄຸມແລ້ວເດ້ນີ້. ວິດຄຸມແລ້ວເນາະ. ໂດຍ ມັນຊິເປັນພະຍາດຕົວນີ້ອີກຫັ້ນ. ໂອ້ຍ ນີ້ພະຍາດຕົວນີ້ຫາເວົ້າ. ມັນຄືອັນໃບມັນເປັນອັນນີ້ເນາະ. ໂດຍ ໂດຍ ຢ່າໄປຢືນໃກ້. ນີ້ ກະຊິແມງ. ຢ້ານແມງໄມ້ທຳລາຍມັນເນາະ. ທຳມະດາກິນນີ້ແຫຼະ. ຫົດກໍຍັງບໍ່ທັນແລ້ວ. ຫຼາຍ ເຮັດແລ້ວຈັ່ງຫົດໄວອັນນີ້. ຫົດມື້ລະໜ້ອຍເນາະ. ມື້ນະ ມື້ລະໜ້ອຍນະ. ຫົດໝົດເລີຍບໍ່? ຫົດໝົດເລີຍ ຄືບໍ່ແລ້ວມັນຫົດຕອນເຊົ້າອີກ. ໂອ້ ນານເພິ່ນເຮັດຄັກ ອັນນີ້ໂຄ້ງຕາມຈັງຫວະເລີຍ. ໂອ້ ອັນນີ້ໝາກຖົ່ວເນາະ. ແລ້ວກໍຫາເກັບຂີ້ງົວແຖວໄຮ່ນາມາໃສ່ເປັນກ້ອນເປັນກ້ອນຈັ່ງຊີ້ນະ. ບັດຫົດນ້ຳມັນນະ ມັນຄ່ອຍເປື່ອຍເນາະ. ໂດຍ ຄ່ອຍເປື່ອຍ. ຂຽວຄັກອີ່ຫຼີພີ່ນ້ອງ ຂຽວຄັກ. ຕອນນີ້ຄືໜ້າຈະພະຍາດຍັງບໍ່ທັນໄກຕິແບບນີ້ເນາະ. ໂດຍ ເຂົາພະຍາດ ພຸ້ນ ທຸກຄົນ ສາລີ ໝາກຖົ່ວ ໝາກແຕງ ມາໂທ້ພີ່ ແຕງກໍຍັງ ສາລີ ຊ່ຳຊິກິນເນາະ ໝໍກິມເນາະ. ມັນເປັນນີ້ ໃບໄມ້ນີ້ເນາະ. ເຮົາມາອັບເດດໃຫ້ເບິ່ງເດີພີ່ນ້ອງເດີ. ບ່າວສວນເພິ່ນປູກຜັກແລ້ວ ລະດູນີ້ ປູກຜັກ ປູກອີ່ຫຍັງຫຼາຍຢ່າງ. ປ້າຕິໂທ ແນມໄປເຫັນກົກມະມ່ວງ ເຈົ້າຄືເປັນດອກແລ້ວນະ. ດອກແລ້ວໄດ໋ນີ້ລະ. ໂອ້ ກົກມະມ່ວງນີ້ກໍດອກແລ້ວ. ໂອ້ ໝາກແຕງ ໝາກແຕງ ໝາກແຕງຫຍັງ? ໝາກແຕງຈິງ ໝາກແຕງກວາ. ໝາກແຕງນີ້ລະ. ໄດ້ໃສ່ຄ້າງບໍ່ບັດລະ? ໃສ່ຍັງບໍ່ແລ້ວ ໃສ່ຕົວນັ້ນ ຕົວນີ້ກໍຊິມື້ອື່ນເຊົ້ານະ ໃສ່ເຊົ້ານີ້. ໂອ້ ນີ້ ຕົວນີ້ເນາະ ມະມ່ວງໝາກແລ້ວນີ້ ໝາກແລ້ວ. ດອກແລ້ວ ບໍ່ແມ່ນໝາກ ປູກປີເລີນີ້ຫະ? ປູກຊ່ວງເດືອນ 10 ເດືອນ 10 ຜູ້ຫຼັກຜູ້ໃຫຍ່ບ່າວຄິດເອົາມາໃຫ້ຫັ້ນ. ໂອ້ຍ ເປັນໄດ້ເດີພີ່ນ້ອງເດີ. ນີ້ໆໆ ກົກບັກມ່ວງເພິ່ນເປັນດອກແລ້ວ ໂດຍເນາະ ເປັນດອກແລ້ວ. ຈັກໜ້ອຍກໍຊິໄດ້ກິນໝາກມັນແຫຼະ ຄືກັນແລ້ວນີ້. ອັນນີ້ກໍຂຶ້ນເກືອຍາວແລ້ວ ຍັງບໍ່ທັນໄດ້ໃສ່ຄ້າງນີ້. ໂອ້ ພໍດີໃສ່ຄ້າງຊ່ຳນີ້ເນາະ. ໂດຍ ມື້ອື່ນເຊົ້ານີ້ແລ້ວຕົວນີ້ແຫຼະ ມື້ອື່ນເຊົ້ານີ້. ໂອ້ ນີ້ໆ ພີ່ນ້ອງ ມື້ອື່ນເຊົ້ານີ້ແລ້ວຕົວນີ້ແຫຼະນີ້. ເພິ່ນຊິໃສ່ຄ້າງ ປູກຫ່າງໂພດໃສ່ຄ້າງຍາກ ເນາະ. ຄັນປູກຖີ່ໆເລີຍເນາະ ຖີ່ໃສ່ຄ້າງງ່າຍເນາະ. ຄືຕົວນັ້ນນະ. ໂດຍ ລາວປູກເປັນແຖວຄັກເດ້ພີ່ນ້ອງ. ແຕ່ວ່າອັນກົກໝາກຖົ່ວນີ້ບໍ່ໄດ້ໃສ່ຄ້າງບໍ່? ມັນເປັນໝາກຖົ່ວຕັ້ງນີ້. ໝາກຖົ່ວຕັ້ງ ໝາກຖົ່ວຕັ້ງ ຫຼືໝາກຖົ່ວພຸ້ມອັນນີ້ເນາະ. ຕົວຂອງຜູ້ຫຼັກຜູ້ໃຫຍ່ບ່າວແສນເອົາໃຫ້ ຊິໄດ້ໃສ່ຄ້າງ. ໂອ້ ເປັນໝາກຖົ່ວເຄືອນະ. ໂອ້ ໝາກຖົ່ວເຄືອ. ນີ້ຫັ້ນໝາກຖົ່ວຕັ້ງ. ຖົ່ວຕັ້ງຕົວນີ້. ຖົ່ວຕັ້ງ. ແຕ່ວ່າບ່າວສວນເພິ່ນເຮັດຄັກຢູ່ພີ່ນ້ອງ ເຮັດເປັນຄຸ້ມເປັນຄຸ້ມລົງແມ່ນບໍ່? ອັນນີ້ຜັກນາງຕູ້ນີ້. ໂອ້ ຜັກນາງຕູ້ ທາງກໍມາປູກຄືນນີ້. ເອົາເບ້ມັນບໍ່ປູກ? ໂດຍ ເອົາເບ້ມັນມາປູກ. ໂອ້ ນີ້ໆໆ ຜັກກະເດົາ ຜັກກະເດົາ ກະເດົາ ຜັກກະເດົາ. ຂົມຢູ່ບໍ່? ຊີມເບິ່ງແດ່ເດີ. ຊີມເບິ່ງກະ ຜັກກະເດົາ. ຂົມຄັກຢູ່ທຸກຄົນ. ເອົາແຫຼະ ຕົວນີ້ກໍຜັກກະເດົາຄືກັນເນາະ. ຜັກກະເດົາ. ພໍດີສາມຕົ້ນ ສາມຕົ້ນ ຕິດໝົດເລີຍບໍ່? ຕິດໝົດເລີຍບັດນີ້. ຜັກກະເດົາດໍເດ້ ນີ້ ຜັກກະເດົາໂຕຍັງບໍ່ທັນດອກກໍມີນະ. ໂອ້ ເປັນຮອດເງົາ ເປັນຮອດແກ່ນມັນທຸກຄົນເວີຍ. ໂດຍ. ເປັນຕັ້ງແຕ່ພີ່ຂຶ້ນມາ ປາດຕິໂທ້ ວ່າດົກ ວ່າດົກ ວ່າດົກ. ດີ ເພິ່ນປູກຫຼາຍ ເພິ່ນເປັນເຄື່ອງປູກຂອງຝັງ ແລ້ວກໍມາຖ້າຕິດຕາມເບິ່ງອີກວ່າ ຫຼັງຈາກທີ່ເພິ່ນປູກໄປແລ້ວ ອີກປະມານຈັກເດືອນໜຶ່ງໄປ ແລ້ວບ່າວບັງຈະເຂົ້າມາອີກເນາະ. ໂດຍ. ຢາກໃຫ້ FC ໄດ້ເຫັນ ຢາກໃຫ້ພໍ່ແມ່ພີ່ນ້ອງໄດ້ເຫັນວ່າ ເຄື່ອງປູກຂອງຝັງບ່າວສວນນີ້ ຢູ່ໃນສວນຂອງເພິ່ນນີ້ ຈະເຕັມຂະໜາດເລີຍເນາະ. ອັນນີ້ຄືຍັງບໍ່ທັນໄດ້ຂຶ້ນວິດປາຄຸ້ມ ອັນນີ້ ເລີ່ມຂຶ້ນແລ້ວເດ້. ເລີ່ມຂຶ້ນ ແຕ່ເກົ່າກໍແປ້ນໃນເຕີນເນາະ. ເພິ່ນເລີ່ມຊິໃສ່ຄ້າງ ໃຫ້ມັນ ໃຫ້ກົກໝາກໄມ້ເພິ່ນນີ້ແຫຼະ ພໍ່ແມ່ພີ່ນ້ອງເນາະ. ບາງອັນມັນກະທອດຍອດ ບາງອັນຄືຜັກນາງຕູ້ໂຕນັ້ນນະ ເປັນໝາກເປັນດອກແລ້ວ. ໂດຍ. ສຸດແລ້ວລະເພິ່ນປູກໃໝ່ອີກນະ. ໂຕນີ້ເດ້ ກົກຫຍັງອັນນີ້ບ່າວສວນ? ອັນນີ້ກະເປັນ ເປັນຜັກກາດບໍ່? ຜັກກາດ. ໂອ້ ຜັກກາດເດີພີ່ນ້ອງເດີ. ໂດຍ. ອັນນີ້ກະຂະຫຍາຍຫວ່ານເດ້ນີ້. ໂອ້ ຂະຫຍາຍຫວ່ານນີ້ ໂຊນນີ້ໄດ໋. ໂດຍ. ປາດຕິໂທ້ ເນາະ ເຕັມທີ່ເລີຍອັນນີ້ເນາະ. ໜ້ອຍໜຶ່ງປະມານວ່າເນາະ. ວ່າປາຍນີ້ ນີ້ກະກວ້າງຂຶ້ນມາອີກເນາະ. ໂດຍ. ກວ້າງຂຶ້ນມາອີກລະດັບໜຶ່ງ ພໍ່ແມ່ພີ່ນ້ອງ. ພໍໄດ້ໃສ່ປູກຜັກນາງຕູ້ ຜັກ ພໍໄດ້ອັນ ພໍໄດ້ປູກ. ນີ້ເຫັນບໍ່ ເພິ່ນປູກຫົວສີໄຄງາມເລີຍພີ່ນ້ອງ ເປັນແຖວໄປເລີຍນະ. ບັດນີ້ມັນຂຶ້ນນີ້ກະ ໂອ້ຍ ສ່ຳບ່າວສວນຊິຂາຍ ສ່ຳບ່າວສວນຊິກິນເລີຍແຫຼະ ກົກ ພໍໄດ້ກິນ ຫົວສີໄຄ ພໍ່ແມ່ພີ່ນ້ອງ. ຄັນໄດ້ຂາຍກະສາທຸແຫຼະ. ໃສ່ນ້ຳທ່ຽງບໍ່ນີ້? ບໍ່ ຢ່າວ່າໃສ່ນ້ຳທ່ຽງເນາະ ເອົາມາຫົດນີ້ບໍ່? ໂອ້ ໃສ່ນ້ຳອັນນີ້ ຄັນໃສ່ໃຫຍ່ໆ ຄັນສະບາຍນະ. ບໍ່ໄດ້ໜັກຫົດ. ຊຸບໃສ່ກະປຸ້ຍແລ້ວມີແຕ່ດຶງໃສ່ ສີດໃສ່. ເຄື່ອງປູກຂອງຝັງເພິ່ນເດີພີ່ນ້ອງເດີ ເຕັມ. ໂອ້ ໝາກແຕງໂຕນີ້ຄົວບໍ່ໄດ້ ໂຕນີ້ບ່າວເອີຍ. ໂຕເລີນີ້ ໂອ້ ອັນນີ້ປູກກ່ອນບໍ່ນີ້? ປູກກ່ອນ ມັນເປັນໝາກ. ເປັນໝາກເດ້ເນາະ ເປັນພະຍາດເຮົາເນາະ. ບົງອັນນີ້ຫະ. ໂອ້ ບົງກິນພໍ່ແມ່ພີ່ນ້ອງ. ໂອ້ຍ ຕາຢ້ານເດ້. ໂອ້ ຄັນບົງເຂົ້ານີ້ ສະແດງວ່າມັນ ກິນຢູ່ໃນໝາກພຸ້ນໄດ໋. ມັນເຈາະໄດ໋ ເຈາະເລີຍເນາະ. ນີ້ ຈົນເຫັນໝົດເລີຍ ເຫັນໝົດ ສອງສາມຕົ້ນແຖວນີ້ໝົດແລ້ວນີ້ ແຖວສາມແຖວນີ້ ກິນເອົາເລີຍເນາະ. ມາ ອັນມະເຂືອຂື່ນນີ້ເດ້ ເຈົ້າປູກຄືກັນ? ມະເຂືອຂື່ນກະປູກຄືກັນ ເກັບກິນຄູ່ມື້ນີ້. ໂອ້ ສອງມື້ສາມມື້ປູກ ທັງໝາກເຜັດ ມະເຂືອ ອັນນີ້ກະໝາກໂມນີ້ ຂອງໝໍນ້ອງ. ເປັນໝາກຫຍັງບໍ່? ພວມໝາກນີ້. ໂອ້ ມັນກ່ຽວກັບ ໝາກໂມນີ້ກະຂຶ້ນ. ເຂືອມັນກະກຳລັງງາມ. ໝາກໂມ ໝາກແຕງ ໝາກອຶ ຂອງໝາກເນາະ ເຂົ້າໂພດບ່າວນ້ອງຍັງບໍ່ທັນໄດ້ປູກ. ໂອ້ ຍັງບໍ່? ບໍ່ທັນໄດ້ປູກ. ນີ້ ອັນນີ້ຈະເປັນກົກໝາກຖົ່ວທີ່ອັນ ກົກຖົ່ວ ແນວພັນຊຸມນັ້ນເລີຍບໍ່? ແບບກັນເລີຍບໍ່? ໂດຍ. ໂອ້ ໝາກຖົ່ວເຄືອ ໝາກຖົ່ວເຄືອບໍ່? ໂດຍ. ຕົວນີ້ໝາກຖົ່ວເຄືອພີ່ນ້ອງ. ນີ້ເດ້ ໝາກເຂືອກະມີ. ໂອ້ຍ ຄັກເລີຍ. ຈົນບໍ່ແກ່ບໍ່ຕົກ ໃສ່ແພັບໃຫ້ມັນຢູ່. ໂອ້ ໃສ່ແພັບບໍ່? ໃສ່ແພັບຫົດບໍ່? ໃສ່ແພັບຫົດ. ຈັກ FC ວ່າເອົາອີຫຍັງແດ່ໃສ່ ລືມແລ້ວເດ້. ເພິ່ນຄອມເມັນຢູ່ໃນຊ່ອງຂອງຂ້ອຍນະ. ເອົ້າ ຜູ້ໃດຮູ້ແດ່ກະຄອມເມັນມາເດີພີ່ນ້ອງເດີ. ຢາຂ້າເພຍແບບອັນ ຢາຂ້າເພຍ ແບບທຳມະຊາດ ທຳມະຊາດແດ່. ເບິ່ງ ຄືວ່າຫຼາຍເດ້ຈານເອີຍ. ປູກມາຫຼາຍແລ້ວໄດ໋ນີ້ນະ. ໂອ້ ຫຼາຍແລ້ວນີ້. ຄົນເຈົ້າ ແລ້ວມັນເປັນໝາກເປັນຜົນຂຶ້ນນີ້ແມ່ນໂອເຄເລີຍນີ້. ເຂົ້າໂພດນີ້ຄືວ່າເປັນແລ້ວເຂົ້າໂພດ. ເຂົ້າໂພດ ໝາກຖົ່ວ ໝາກຖົ່ວ ໝາກເລັ່ນ. ຂໍແຕ່ວ່າເພຍບໍ່ເຂົ້າ. ປ້າ ໝາກເລັ່ນ ໝາກເລັ່ນ ສະອອນເດ້ ສະອອນໝາກເລັ່ນນີ້. ໝູລອຍເຂົ້າມື້ນະ. ໂອ້ ມັນໄປເຂົ້ານີ້. ອັນນີ້ຜັກກາດທຳມະດາບໍ່ ຫຼືຜັກກາດດອກ? ຜັກກາດເຂົາແຍກມາປູກ ເຂົາບໍ່ທັນໄດ້ແຍກ ໝູເອົາໄປກິນກ່ອນ. ໂອ້ ແຍກປູກ ມັນລອຍເຂົ້າ. ຜັກກາດໂຕເຂົາປູກ ຄືເຂົາດຳນາຫັ້ນ. ໂອ້ ຫ່າງ 15 ເຊັນ ຄູນ 20. ໂອ້ ອັນນີ້ຜັກບົ້ງເນາະ. ອັນນີ້ຜັກບົ້ງ ຜັກບົ້ງໂຕເກົ່າພຸ້ນທຸກຄົນ. ຜັກບົ້ງ. ຫຼາຍໆ ເຄື່ອງປູກຂອງຝັງນີ້ເດ້ ນີ້ເບອັນນີ້ເນາະ. ນີ້ເບອັນນ່າເພິ່ນນະ ນີ້. ເບ້ຍຜັກນາງຕູ້. ເຈົ້າເອົາອັນເລີ່ມມາຫວ່ານນີ້ຮະ? ເອີ ນີ້ກໍ ເອົາໃນມັນບໍ່? ຜູ້ຫຼັກຜູ້ໃຫຍ່ບ່າວແຊນເອົາມາ ໂອ້ ໃຫ້ຕອນຫຼາຍ ໆ ແບບວ່າ 30 ຖົງຫັ້ນ. ເປັນຖົງເລີຍບໍ່? ໂດຍ. ໂອ້ ເປັນຖົງແລ້ວມາຫວ່ານເອົາ. ໂອ້ ຖົງເລີຍ. ໂອ້ຍ ພີ່ນ້ອງ ເປັນຖົງແລ້ວເພິ່ນມາຫວ່ານບາດນີ້. ຊິປູກຂອງບ່າວນົງອີກບາດນີ້ຮະ. ຍັງສອງຖົງ. ເອີ ກໍເລີຍເພິ່ນ ປູກໄປຫາຂີ້ງົວກ່ອນ ຫວ່ານ ແລ້ວກໍມັນເປັນ ເຮົາກໍບໍ່ເຄີຍປູກ ປູກໄປ ເບ້ຍນີ້ແຫຼະ ເປັນອັນນີ້ອອກ ພໍ່ແມ່ພີ່ນ້ອງ ບໍ່ແມ່ນວ່າເຄີຍປູກໄດ໋. ຫາກໍອັນນີ້ແຫຼະ ເລີ່ມປູກ. ເອີ ເລີ່ມປູກ ເຮົາຊິປູກຕໍ່ເນື່ອງເລື້ອຍໆ ໄດ້ຈານເດີ. ບໍ່ໄດ້ຂາຍກໍເຮົາກໍຊິປູກ ເນາະ ພໍໄດ້ຢູ່ໄດ້ກິນເນາະ ພໍໄດ້ຢູ່ໄດ້ກິນໃນຄອບຄົວນີ້ ບໍ່ໄດ້ຂາຍເຮົາກໍປູກ ຄັນໄດ້ຂາຍກໍສາທຸແລ້ວ. ໄດ້ຂາຍ ປູກຫຼາຍໆນີ້ ເພິ່ນມາຊື້ໂລດ ເດັດໄປຂາຍໂລດ. ຍາມຝົນກໍຊິປູກ. ແຕ່ບໍ່ວ່າຊິປະເຮັດນາ ເຮັດນາແຮງເຮັດແລ້ວນະ. ເອີ ແຕ່ເຮົາຊິປູກພໍໄດ້ກິນນີ້ແຫຼະ. ເອີ ເອົາ ຄືມາ ບ່າວຫວ່າງມາອັບເດດເດີພີ່ນ້ອງເດີ. ມື້ນີ້ເຫັນບ່າວລາວມາຢູ່ບໍ່ມື້ນີ້? ບໍ່. ໂອ້ ສະແດງວ່າເພິ່ນບໍ່ໄດ້ວ່າງເຂົ້າມາພີ້ ພໍ່ແມ່ພີ່ນ້ອງ. ເພິ່ນວ່າຊິມາບໍ່? ບໍ່ ຢ້ານວ່າເພິ່ນມາທາງນີ້ນະ. ຢ້ານວ່າເພິ່ນກາຍທາງມາ. ໂອ້ ຄັກຫຼາຍພໍ່ແມ່ພີ່ນ້ອງ. ເພິ່ນປູກສວນຫຼັງບ້ານເລີຍກໍວ່າໄດ້ເນາະ. ນີ້ເຫັນບໍ່ ຄວາມຄືບໜ້າ. ຮະ? ບໍ່ ກວ້າງບໍ່ບັດນີ້? ໂອ້ ກວ້າງ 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 ກວ້າງຂວາງ ເອີ ກວ້າງຂວາງ ແລ້ວກໍປູກ ເຄື່ອງປູກກໍໄດ້ຫຼາຍພີ່ນ້ອງເອີຍ. ເຄື່ອງປູກກໍຫຼາຍ ເຄື່ອງປູກຂອງຝັງເພິ່ນກໍຫຼາຍ. ດີໃຈນຳບ່າວສວນເດີ. ເອີ ຂໍແຕ່ວ່າພວກໝູ ພວກອັນແບ້ບໍ່ເຂົ້າເນາະ. ເອີ ແບ້ໝູບໍ່ເຂົ້ານີ້ຖືວ່າໂອເຄທຸກຄົນເອີຍ ຫຼາຍແຮງ. ບ່າວຫວ່າງກໍເລີຍຍ່າງໄປຫາເລາະຫາໂງ່ແດ່ ກໍເລີຍແວະເຮົາມາຖາມເບິ່ງບ່າວສວນ ເຫັນສວນເພິ່ນຂຽວກຸ້ມຢູ່ພີ່ນ້ອງ. ແມ່ນ ແນມມາແຕ່ທາງພຸ້ນແລ້ວນີ້. ເບິ່ງເປັນຕາ ເປັນຕາ ເປັນຕາ ໃສຄືບໍ່ເຫັນກະໂພດກະພານ. ນີ້ ໂອ້ ບໍ່ ຄັນເຮົາແນມມາແຕ່ທາງພຸ້ນກໍເຫັນນະ ຂຽວກຸ້ມ. ເຫັນບໍ່? ເອີ ເອີ ຖ້າມັນຂຶ້ນເຕັມນີ້ກໍ ໂອ້ຍ ສ່ຳສວນໜຶ່ງພຸ້ນນະນີ້ຮະ. ນີ້ຈ້າ ນີ້ ອັນນີ້ໝາກຖົ່ວນີ້ຂອງ ເປັນແລ້ວນີ້ ເອົາມານຳຫຼັງນະນີ້ນະ. ໂອ້ ຄືເອົາມານຳຫຼັງ ຕົວນີ້ນຳຫຼັງບໍ່? ໃນຕູ້ນີ້. ເອົາປູຊ້ຳໃສ່ກັນເລີຍ. ຮະ? ປູໃສ່ກັນເລີຍບໍ່? ຕ່າງຫາກແຕ່ວ່າ ປູໃສ່ກັນເລີຍ. ໂອ້ ເປັນນ້ຳດິນໄດ໋ຈານເອີຍນີ້. ໂອ້ ຄືນີ້ ເປັນນ້ຳດິນໄດ໋ບ່າວບັງ. ດິນຕົວນັ້ນຮະ ມັນເປັນສີບໍ່ຢາກເປັນປານໃດ ໝາກກະໂພດນີ້. ຄືວ່າມັກດິນດາກ ມັກດິນດາກເນາະ ດິນດາກປົນໜ້ອຍໜຶ່ງຮະ. ຂຶ້ນໄວຂະໜາດ ຂຽວຕ່າງແລ້ວເນາະ. ໃບມັນກໍຕ່າງເນາະ. ຕ່າງ ຕ່າງ. ອັນນີ້ຫັ້ນດິນຊາຍນີ້ ມາເບິ່ງຕົວນີ້. ແຕ່ຕົວນີ້ມັນກໍດິນຕ່າງກັນພໍ່ແມ່ພີ່ນ້ອງ. ເປັນຫົວແລ້ວບໍ່ ຫົວມັນເຈົ້ານີ້? ເອີ ຕົ້ນເອົາມາກິນແລ້ວ. ອັນນີ້ຄືວ່າ ໂອ້ ຕົວນີ້ແຮງຄັກວ່າທຸກຄົນ ປູກແບບ ນີ້ຄືຂຽວຄັກແທ້. ຕ້ອງຜ່ານໄດ້ນີ້ ຂຸດຂຸມເລິກໂພດ. ໂອ້ ຂຸມນີ້ເລິກໂພດ. ລະດັບໄດ້ຢູ່ 20 ເຊັນເນາະ. ຮອດບໍ່? ກາຍ 20 ແລ້ວກໍບໍ່ຢາກເປັນປານໃດນີ້. ພໍດີແລ້ວ ບາດເຮົາເຊີຝຸ່ນເຊີນັ້ນ ມັນຍັງສະບາຍ. ຊິໄດ້ແກ້ໃໝ່. ເອີ ພີ່ນ້ອງເດ້ ເພິ່ນກໍຍັງວ່າງຢູ່ເດ້ ເພິ່ນກໍຊິປູກອີ່ຫຍັງຫຼາຍໆຢ່າງຢູ່ທຸກຄົນ. ຕຽມຮັບຊົມ ແລະ ຕິດຕາມເບິ່ງເດີພີ່ນ້ອງເດີ. ມື້ໜ້າບ່າວຫວ່າງຈະເຂົ້າມາອັບເດດໃຫ້ເບິ່ງອີກ. ຂອງ ໂອ້ ໃສ່ຝຸ່ນແບບ ແກະອັນນັ້ນ ເຄື່ອງເນາະ. ໂອ້ ນີ້ເດ້ ກົກກ້ວຍເພິ່ນກໍປູກໃໝ່ພີ່ນ້ອງ. ເອີ ໂດຍ ຍ້າຍໃໝ່ແລ້ວ ມາແຕ່ພຸ້ນ ຍ້າຍໃໝ່ແລ້ວໄດ໋. ຍ້າຍແລ້ວເນາະ. ບາດນັ້ນມາຕິດແລ້ວເນາະ. ເອີ ກົກຫຍັງອັນນີ້ຮະ? ກົກໝາກລິ້ນໃໝ່. ໂອ້ຍ ໂອ້ ມີເອົາໄມ້ເນາະ ເອົາໄມ້ສັກໃສ່ ເອົາ ບໍ່ໄດ້ເຫັນຊ້ຳ. ໃບມັນຢາກຫຼົ່ນແລ້ວນະ. ເອີ ໂອ້ ຮອດລະດູມັນໄດ້ນີ້ ລະດູໃບໄມ້ຫຼົ່ນ. ຕົວນັ້ນກໍຫຼົ່ນ ຕົວນີ້ຍັງ ໂອ້ ສາມຕົ້ນ ສາມສີ່ຕົ້ນ ສາມສີ່ຕົ້ນພີ່ນ້ອງ. ສີ່ຕົ້ນ ສີ່ຕົ້ນ. ເອົາ ຂອບໃຈຫຼາຍໆ ບ່າວສວນ ພາຊົມສວນມື້ນີ້. ໂດຍ ເອີ ຂໍໃຫ້ເພິ່ນມີສວນຜັກງາມໆ ພີ່ນ້ອງ ແລ້ວເຮົາຈຶ່ງເຂົ້າມາເບິ່ງອີກ ໃນຕອນທີ່ວ່າມັນເປັນໝາກອອກຜົນພຸ້ນແຫຼະ. ອັນນີ້ກໍ ກົກແຄ່ນີ້ ຜູ້ຫຼັກຜູ້ໃຫຍ່ເພິ່ນ ໂດຍ ບ່າວແຊນ ບ່າວລາວ ພາເພີນ ໂດຍ ກໍກຳລັງວິດຂຸມແລ້ວ ຂຸມໝາກກະໂພດ ຂຸມໝາກແຕງ ກໍໝາກແຕງກຳລັງວິດຂຸມ. ໂອ້ ແລ້ວກໍເບິດສຸຂູສຸຄົນ ບ່າວສາລີ ບ່າວຫຼາຍໆຄູ່ຫຼາຍໆຄົນ ບ່າວຈິດ ບ່າວຄຳ. ໂດຍ ຕອນນີ້ບ່າວສວນໄດ້ຂະຫຍາຍສວນອອກໄປອີກແລ້ວເນາະ. ໂດຍ ແລ້ວກໍບ່າວຕາ ໂດຍ ໝົດສູ່ຜູ້ສູ່ຄົນ ຂອບບຸນຂອບຄຸນຜູ້ຫຼັກຜູ້ໃຫຍ່ເພິ່ນ ໝົດສູ່ຜູ້ສູ່ຄົນ ໂດຍ ທີ່ຊ່ອຍເຫຼືອບ່າວສວນ ຈົນໄດ້ພົ້ນຈາກຄວາມຫຍຸ້ງຍາກໃນຈິດໃຈ. ດຽວນີ້ກະມ່ວນຊື່ນແບບ ມ່ວນຊື່ນແບບປູກຜັກ ປູກຫຍ້າ ແບບປູກໝາກຖົ່ວໝາກແຕງ ມ່ວນໃນຈິດໃນໃຈ ພໍເຮັດໄດ້ ໂດຍ ແບບເພີດເພີນໃນໃຈຜູ້ດຽວ ແບບມີກຳລັງໃຈເຮັດ ສູ້ຕໍ່ໄປເນາະ ໂດຍ ມີກຳລັງໃຈສູ້ຕໍ່ແລ້ວ ພໍ່ແມ່ພີ່ນ້ອງ ບັດນີ້ ຂອບໃຈຫຼາຍໆ ບ່າວສວນ ໄປ ບັດນີ້ ດຽວອອກໄປເບິ່ງທາງຂ້າງນອກ ເພິ່ນເຮັດຢູ່ເຮັດກິນເພິ່ນເລີຍທາງນັ້ນ ບ່າວສວນ ໄປ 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 ໄປເບິ່ງນຳກັນ ເພິ່ນກະສູບນ້ຳນີ້ແຫຼະ ພໍ່ແມ່ພີ່ນ້ອງ ສູບນ້ຳເອົາ ເປັນນາຜັກກາດ ໂອ້ ຫວ່ານແລ້ວເນາະ ຫວ່ານແລ້ວ ໂອ້ ດີໆ ສູບນ້ຳ ນ້ຳເຈົ້ານີ້ອອກດີຢູ່ບໍ່ ນ້ຳເຈົ້າ ນ້ຳອັນນີ້ ອອກ ອອກດີ ຂອງອັນນ້ຳສາວແດງນະ ໂອ້ຍ ຕູ້ ນ້ຳສ້າງເພິ່ນຄັກຂະໜາດ ດຶງຂຶ້ນນີ້ຈວດໆໂລດ ຂອງແຫ້ງບໍ່ ຂອງລາວ ໂອ້ ຈະແຫ້ງກວ່າຂອງເຈົ້າໜ້ອຍໜຶ່ງ ອັນນີ້ເດ້ ຂອງເຈົ້າກະ ມັນໃສ່ເຫິງເລີຍເນາະ ຂອງເພິ່ນນີ້ດຶງຂຶ້ນໜ້ອຍດຽວໜຶ່ງ ມັນເບົາໆໜຶ່ງນະ ເຈາະ ເພິ່ນເຮັດໃໝ່ບໍ່? ເຮັດໃໝ່ ຂອງພໍ່ເຖົ້າເກິ່ງ ອັນ ຟືດ ຂອງພໍ່ເຖົ້າເກິ່ງ ຟືດບໍ່? ຟືດ ແລ້ວກໍນ້ຳບໍ່ຢາກອອກ ສູບເຫິງໆກໍມັນຢາກຄືນ້ຳໝົດນີ້ແຫຼະ ເພິ່ນວ່າ ຂອງພໍ່ເຖົ້າ ຂອງລຸງເກິ່ງຫັ້ນນະ ແມ່ນ ເອົ້າ ພີ່ນ້ອງ ເຮັດກິນເພິ່ນເລີຍທາງນີ້ ເຮັດກິນຂຽດບໍ່? ແມ່ນ ໂອ້ ເພິ່ນເຮັດກິນຂຽດ ສາມສີ່ໂຕນີ້ແຫຼະ ແກງຂຽດ ແກງກະປູເນາະ ຂໍເບິ່ງແດ່ເດີ ໂດຍ ຈ໊ະເອ ນີ້ເຫັນບໍ່? ອາຫານບ້ານເຮົາພີ່ນ້ອງ ນີ້ ທາງນ້າສາວເພິ່ນເຮັດຢູ່ເຮັດກິນ ນີ້ເຫັນບໍ່? ລູກເພິ່ນກໍພາກັນຫຼິ້ນ ຂີ້ເຫຍື້ອຂີ້ຫຍ້າ ພາກັນຫຼິ້ນມ່ວນຊື່ນ ຕັ້ງເສົາໃໝ່ແລ້ວໄດ້ຈ້າ ໂອ້ ຕັ້ງເສົາແລ້ວເນາະໂຕນີ້ ເອົາ ເຮີບ່າວສວນມາອັບເດດໃຫ້ເບິ່ງເລີຍເດີ ໂຕນີ້ບ່າວສວນຕັ້ງເອງເລີຍບໍ່ນີ້? ສາມຕົ້ນ ໂດຍ ສາມຕົ້ນ ຕັ້ງເອງເລີຍເນາະ ໄດ້ແຊມຂຶ້ນອີກ ຊິໄດ້ເອົາໃຫ້ມັນໃຫຍ່ໆໜ້ອຍໜຶ່ງ ໂອ້ ໃຫ້ມັນໃຫຍ່ໆ ໂຕນີ້ມັນນ້ອຍໂພດ ອັນນີ້ໜ້າເທົ່າໃດນີ້? ໜ້າ 10 ໜ້າ 10 ເນາະ ບໍ່ ອັນນີ້ໜ້າ 10 ເປັນໜ້າ 12 ແກ້ໃໝ່ ຊິໄດ້ໂບກຂຶ້ນໃໝ່ໃຫ້ມັນໃຫຍ່ ຊິໂບກໃຫ້ມັນໃຫຍ່ເພີ່ມເຮີ້ຍ ພໍ່ແມ່ພີ່ນ້ອງ ເພິ່ນກໍມີບ່ອນນັ່ງບ່ອນອັນນີ້ນີ້ ບ່າວສວນກໍບໍ່ເຄີຍເຮັດ ນີ້ກະເສົານີ້ ຕັ້ງເສົາແລ້ວ ລູກວ່າ ອ້າວ ຜູກໃສ່ກົກກ້ວຍກັບກົກອ້ອຍໄດ້ນີ້ໄດ້ ຜູກແລ້ວບໍ່ນີ້? ຍັງແຫຼະ ໂອ້ ຕັ້ງໃໝ່ເນາະ ຕັ້ງໃໝ່ຕ້ອງຜູກແລ້ວເນາະ ລູກວ່າຜູກກົກກ້ວຍກັບກົກອ້ອຍ ເອົາແລ້ວ ມັນເປັນເລີຍນີ້ ໂຕນີ້ຫັ້ນຍັງບໍ່ ອັນຊິສາບ ຄືວ່າຕີງຍົກເຍກຍົກເຍກ ຍັງບໍ່ເດີ ບໍ່ເປັນຫຍັງດອກ ເປັນຫຍັງບໍ່? ໂອ້ ຊິໄດ້ສາບໃໝ່ ຕອນນີ້ນະ ພໍ່ແມ່ພີ່ນ້ອງ ມາບັງອຳລາພາຈາກເດີ ວິດີໂອໜ້າພໍ້ກັນໃໝ່ FC ທຸກຄົນທຸກທ່ານ ຂໍໃຫ້ຢູ່ດີມີແຮງ ບຸນຄ້ຳນຳສູ່ FC ພໍ່ແມ່ພີ່ນ້ອງທີ່ FC ໃໝ່ກໍດີ FC ເກົ່າກໍດີ ມື້ນີ້ມາບ້ານບ່າວສວນ ໃຜທີ່ຕິດຕາມທາງຊ່ອງເຂົາບ່າວແສນເນາະ ຊ່ອງເຂົາອັນບ່າວນົງກໍໜ້າຈະຮູ້ຈັກຄວາມຄືບໜ້າຂອງບ່າວສວນເນາະ ອັບເດດ ເພິ່ນມາອັບເດດໃຫ້ເບິ່ງຢູ່ທຸກຄົນ ໃຜທີ່ເຂົ້າມາຕິດຕາມຂອງບ່າວບັງກໍຄອມເມັນແດ່ເດີ ເຂົ້າມາໃໝ່ວ່າຈັ່ງຊີ້ນະ. ເອົາ ຂອບພະຄຸນ FC ເບິດທຸກຄົນທີ່ຮັບຊົມ ແລະ ຕິດຕາມຕະຫຼອດມາ ສະຫວັດດີ ສະບາຍດີ. ໄດ້ແລ້ວບໍ່?